ກົມໂຮງຮຽນເມືອງປາກແຈງຈະເລີນສຸກ ຈັດພິທີການສອບເສັງນັກຮຽນເກັ່ງຊັ້ນ ມ.4 ແລະ ມ.7. ວັນທີ 16 ເດືອນທັນວາ ປີ 2025 ກົມໂຮງຮຽນ ມສ ສຸກສຳພັນ ແລະ ກົມໂຮງຮຽນ ມສ ຫົວແຊ ເມືອງປາກແຈງຈະເລີນສຸກ ໄດ້ຈັດພິທີສອບເສັງນັກຮຽນເກັ່ງສາຍສາມັນສຶກສາ ຊັ້ນມັດທະຍົມຕົ້ນ ແລະ ມັດທະຍົມປາຍ ຂຶ້ນຢູ່ທີ່ຕາມໂຮງຮຽນຂອງກົມ. ການສອບເສັງໃນຄັ້ງນີ້ມີນັກຮຽນຈາກຫຼາຍໂຮງຮຽນໃນຕົວເມືອງເຂົ້າຮ່ວມ ເພື່ອຄັດເລືອກເອົານັກຮຽນເກັ່ງເປັນຕົວແທນເຂົ້າຮ່ວມການສອບເສັງຂັ້ນເມືອງ ແລະ ເປັນການຊຸກຍູ້ການພັດທະນາການສຶກສາ, ຄຸນນະພາບການຮຽນການສອນໃນໂຮງຮຽນໃຫ້ສູງຂຶ້ນ. ໃນຕອນທ້າຍຂອງພິທີໄດ້ມີການມອບໃບຍ້ອງຍໍ ແລະ ລາງວັນໃຫ້ແກ່ນັກຮຽນທີ່ສອບເສັງໄດ້ຜົນດີເດັ່ນ. ຂ່າວພາບ ນາງ ວຽງອຳໄພ.